ເອີຍ ຂ້ອຍກະ ແມ່ນແລ້ວ. ເພິ່ນຄອມເມັນມາໄດ້ທີ່ເຈົ້າໃກ້ຊ້ຳ ເນາະ. ບ່າວໄລນີ້ກິນ ດຽວຂອງນ້ອງເຂົາກໍໝົດດອກ. ແກະເຂົ້າລົດຕິ. ເບິດແລ້ວບໍ່? ຍັງ. ເບິດແລ້ວບໍ່ໄກ່? ໄກ່ຍັງ. ອັນຕົ້ມນີ້ນະ. ໂດຍ. ເອີ ຍັງ. ຂ້ອຍກໍບໍ່ຮູ້ວ່າຕົວນີ້ມັນໃສ່ນະ. ບໍ່ ບໍ່ ໂອ້ຍ ເອົາອີກແລ້ວ ກໍຫວານປາກບ່າວໄລແລ້ວນີ້. ໂຕນີ້ແຫຼະ ບັດນີ້ ຂ້າເຈົ້າແທ້ລະ ໂຕນີ້ແຫຼະ ໂຕນີ້ແຫຼະ ນີ້ແຫຼະ. ເອົາ ກໍຖາມຊື່ ຂ້ອຍເວົ້າຢູ່ ຊັ້ນແຫຼະ ຂ້ອຍເວົ້າຢູ່. ຕາຍຄັກ ບາດນີ້ຂ້ອຍ ຢ່າແມ່ບໍ່. ນາຍ. ເອົາເລີຍ ບໍ່ຍາວນີ້. ຂໍປິດເດ້ພີ່ນ້ອງເອີຍ. ເບິ່ງເທື່ອໜ້າ ໃຫ້ນ້ອງຊິບໍ່ກິນຄື ຍາກອີກບາດນີ້ນະ. ເພິ່ນວ່າ ເຂົາອາຍຊື້ມາຝາກອີ່ຫຍັງ ນ້ອງກໍບໍ່ເອົາ ນ້ອງຊິຄົບ ພາກັນຢ້ານກິນໂລດ. ຍາກອີກ ຍັງຄືນຍາກເລີຍລາວກໍໄດ້. ກັນກັນຢູ່ນັ້ນ. ບໍ່ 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 ບ່າວບຸນໂທມາ ບໍ່ ກິນ ກິນ ນ້ອງຊິກິນນະ. ເອົາໄປແຊະນັ້ນ. ໝູ່ເວົ້າຢູ່ເນາະ ເອົາຕົວຈັບ ເອົາໄປ ໄປ ເອົາ ເອົາ. ເຈົ້າກິນນ້ຳໄປເລີຍເນາະ. ເອີເນາະ. ເອົ້າ ນ້ຳໃຜກໍກິນ. ສະບາຍດີ. ເອີ ກໍບໍ່ໄດ້ວ່າຫຍັງ ຢ້ານວ່າລັງກຽດ. ເນາະ. ເອົາ ລັງກຽດຫຍັງ ເຈົ້າກໍຄົນຄືກັນ ເນາະ. ແມ່ນຄວາມລຸງ. ເຈົ້າເປັນໝາກິນຂີ້ມາຊັ້ນບໍ ເນາະ. ໂອ້ ເຈົ້າເປັນຫຍັງໃດລຸງເຮີມດຽວນີ້? ເປັນແນວໃດ? ຂ້ອຍຮ້າຍຕະຫຼອດນະ. ຮ້າຍດີນະ. ກິນເຂົ້າໂລດຈັກ ເນາະ ຂ້ອຍ ຊີ້ນໄກ່ມັນຊິຮ້າຍຈັກໜ້ອຍ. ຂ້ອຍຮ້າຍໃນໃສນະ? ຍັງ ໂອ້ຍ ສະບາຍດີລຸງ. ຂ້ອຍເວົ້າວ່າຢ້ານ ເພິ່ນວ່າຂ້ອຍຢ້ານລັງກຽດ ເພິ່ນ ຂ້ອຍວ່າລັງກຽດຫຍັງ? ເຈົ້າກໍຄົນຄືກັນ. ແມ່ນ. ກໍຍັງໄຄແຕ່ວ່າເຜິ້ງເອົາຊະນະລາວນະ ກັບວ່າເຜິ້ງນີ້ລາວສູ້ວ່າເຜິ້ງບໍ່ໄດ້. ບໍ່ ຂ້ອຍບໍ່ຢາກສູ້ກັບຄົນບໍ່ມີເຫດຜົນນະ. ຄັນຄົນມີເຫດຜົນຂ້ອຍສູ້ໄດ້ຢູ່. ເອີ ເອົ້າ ກັບວ່າເຜິ້ງບໍ່ ລາວບໍ່ມີເຫດຜົນນະ. ລາວຖຽງ ຂ້ອຍວ່າ ຄັນລາວເວົ້າ ຂ້ອຍວ່າຫຼອບຢູ່ໂລດ ລາວແຮ່ງເວົ້າຂ້ອຍບາດນີ້. ແຮ່ງໄດ້ໃຈບໍ່? ແຮ່ງໄດ້ໃຈເພິ່ນ. ໃຈ ພໍແລ້ວນີ້ເນາະ. ເວົ້າມຸມນີ້ເພິ່ນວ່າເພິ່ນບໍ່ໄດ້ຖຽງໝູ່ນະ. ບໍ່ໄດ້ຖຽງເດ້ ແຕ່ວ່າ ຂະໜາດວ່າບໍ່ໄດ້ຖຽງເດ້ນີ້. ບໍ່ໄດ້ຖຽງ. ບໍ່ຖຽງ ບໍ່ຖຽງ ລະບາຍລະອຽດດ້ວຍນະ. ລະບາຍລະອຽດເດ້. ລະບາຍລະອຽດ. ໂອ້ຍເນາະ. ມາເດີ ເອົາ ພີ່ນ້ອງເອີຍ ມາພົບເຈີກັນຢູ່ໃນ ເປັນຄັ້ງແລກ ຄລິບນີ້ເນາະ ກະພໍດີທັງເຈົ້າບໍເປັນຄົນຕົ້ມໄກ່ມາສູ່ກິນນີ້? ເອີ ມາມື້ນັ້ນກໍຕົ້ມໄກ່ ມາມື້ນີ້ກໍຕົ້ມໄກ່ ມັນເບິດບໍ່ຈັກໄກ່ເນາະ. ເຫັນທັງລຸງ ພີ່ນ້ອງ ບໍ່ໄດ້ບໍ່ເພິ່ງ ນັ່ງກິນຢູ່ ກໍໄດ້ແວະຂຶ້ນມາຢ້ຽມ. ໝົດ ໄກ່ຢູ່ຕະຫຼາດເນາະ ຄັນເຮົາມີ ແມ່ນ ວ່າເງິນເນຍຊິເບິດເນາະ ເງິນເນຍຊິເບິດ. ກໍໄດ້ອັນນັ້ນກ່ອນ ພີ່ນ້ອງເອີຍເນາະ ມານ້ຳໃຈນ້ອງເພິ່ນ ພີ່ນ້ອງ ຊິວ່າໄດ້ໃດເນາະ. ເອົາ ມີແຕ່ວ່າທາງບໍ່ຕູນກໍຊິ ບັດໄດ້ ບັດບໍ່ໄດ້ ບັດໄດ້ ບັດບໍ່ໄດ້ນະ ຈ້ຳນຳເພິ່ນກ່ອນຈັກນິດຈັກໜ້ອຍເນາະ. ມາ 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 ຂໍອະນຸຍາດ ຈ້າ ບໍ່ໄດ້ ໃຫ້ກິນນຳກັນ ໃຫ້ກິນນຳກັນ ເອີ ໃຫ້ກິນນຳກັນເດີ. ເອົາ ເຈົ້າຕົ້ມໄກ່ ອ້າຍມີໝີ່ມາຕ້ອນເດີ. ໂອເຄເນາະ ໂດຍ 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 ພໍໄດ້ຕົ້ມ ພໍໄດ້ກິນຍາມແລງເດີ. ລົງມານັ່ງກິນນຳກັນພີ່ຈ້າ. ກິນແລ້ວ. ມາ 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 ເອີ ມາ ເຈົ້າໃຫ້ກໍໄດ້. ມາ ຍາວເອີຍ ເດີ ກິນເຂົ້າ. ເອີ ລາວຮ້າຍ ລາວບໍ່ໄດ້ຮ້າຍເດ້ພີ່ນ້ອງເນາະ ເຫັນລຸງເຮີມຮ້າຍ ລາວສອນນະ ລາວເວົ້າບໍ່ມ່ວນ ລາວກໍໃຈດີເດ້ລຸງເຮີມນີ້ນະ. ໂດຍ ເນາະລຸງເນາະ ເປັນຫຍັງລາວຈະບໍ່ຖຽງກັບຂ້ອຍນະ. ເອີ ເວລາລາວເວົ້າແລ້ວ ເວລາເຮົາເວົ້າແລ້ວ ລາວຊິງຽບ. ເບິ່ງ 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 ເຈົ້າຢ່າຕີງເດີ. ບໍ່ ນ້ອງໄດ້ຍິນ FC ເຂົາເວົ້າວ່າທີມງານຂອງອ້າຍມີແຕ່ຄົນຕະຫຼົກ. ຂໍອະນຸຍາດ ຕະຫຼົກ ຍັບໄປໜ້ອຍ ຍັບໄປໜ້ອຍກວ່າ. ມ່ວນກໍວ່າຄົນຕະຫຼົກ. ສ່ວນຫຼາຍມັນຈະໄປທາງເສັ້ນເຊຍ ເສັ້ນເຊຍ ເຊຍເສັ້ນບໍ່ຫຼາຍກວ່າເນາະ. ເອົາ ເວົ້ານົວຫົວມ່ວນໄປເລີຍເນາະ ເພື່ອບໍ່ໃຫ້ອັນລຸງເຮີມກັບບ່າວໄລຄຽດກັນ. ເອົາ ບໍ່ແມ່ນ ບໍ່ແມ່ນ ໃຈເຢັນເດີ ໃຈເຢັນວ່າ. ຫຍັງ ເລື່ອງຫຍັງເຮີ້ຍ? ເລື່ອງກິນນີ້ແຫຼະ ເລື່ອງກິນນີ້ແຫຼະ ບໍ່ໄດ້ເວົ້າເລື່ອງຫຍັງ. ໄດ້ຫາກິນສອງກ້ອນໜຶ່ງ ໃຈເຢັນ. ໃຊ່ ລຸງອີ່ມເລີຍນະ ມາໄປ. ກິນແລ້ວ ເຈົ້າອີ່ມແລ້ວ. ເອີ ຂ້ອຍກິນວ່າ ມານ້ອງມາ ແກງປາໃສ່ຜັກຄະຍານ້ອງ. ອໍ ໂອ້ໂຫ ໄດ້ກິນແຕ່ແຊບແຕ່ມື້ເຊົ້ານີ້ເນາະ. ເຈົ້າບໍ່ໄດ້ຍິນບໍ່? ສາບານວ່າເຈົ້າບໍ່ໄດ້ຍິນ. ເຈົ້າບໍ່ເອີ້ນຂ້ອຍ. ຂ້ອຍເອີ້ນບໍ່ເບິ່ງ ບໍ່ເບິ່ງຢູ່. ຂ້ອຍບໍ່ໄດ້ຍິນເຈົ້າ. ມາເດີພີ່ນ້ອງ ກິນເຂົ້າເດີ. ໄດ້ຍິນນ້ອງກັນ ກໍມີ ນ້ອງກໍມີ ກໍມີ ລາວ ຂ້ອຍເອີ້ນແລ້ວ ຄິດວ່າເຈົ້າບໍ່ໄດ້ຍິນ ແລ້ວກໍເອີ້ນດັງ. ເຈົ້າເອີ້ນຂ້ອຍ ເຂົ້າໃຫ້ໝົດເນາະ. ບໍ່ໃຫ້ຂ້ອຍໄດ້ຍິນນຸ່ງ. ໂດຍ ເຂົ້າໃຫ້. ມີດງາມໆ ພີ່ນ້ອງ ມີດປຸ້ມໆ. ແຕ່ວ່າອ່ອນຢູ່ເນາະ. ອ່ອນກໍເຮີ້ຍ ໄມ້ບໍ່ມີອັນ ຫອຍ ຄືໜີບແທ້ນະ. ມີບ່ອນເໜັບ. ມີບ່ອນເໜັບ. ຟັງແຕ່ເຂົາເວົ້າ. ໃຜ ເຈົ້າໄດ້ຍິນ ເຈົ້າໄດ້ຍິນໃຜເວົ້ານະ? ໄດ້ຍິນ FC ເວົ້າ. ໂດຍ. FC ທາງໃດ? ເວົ້າແນວໃດ? ເອົ້າ ຄືເຈົ້າວ່າໄດ້ຍິນ FC ເວົ້າວ່າ ເຈົ້າຊຸມອ້າຍນີ້ຄືມັນຕະຫຼົກວ່າ. ຕະຫຼົກ. ໂດຍ. ໃຜ FC ນະ? ບໍ່ຮູ້ຊື່ແລ້ວ. ບໍ່ຮູ້ຊື່. ເພິ່ນສະເພາະຢູ່ໃສ? ຄອມເມັນບໍ່? ໃນໂທລະສັບ. ໃນໂທລະສັບ. ເພິ່ນຄອມເມັນບໍ່ລະ? ຢູ່ໃນໂທລະສັບ. ຮະ? ເພິ່ນທັກສຽງມາບໍ່? ໂດຍ. ອໍ. ເຮີ້ຍ ກິນເຂົ້າ. ມາເດີ ມາເດີ. ໂອ້ຍ ເບິ່ງໄດ້ຂ້າມທາງຫັ້ນນະ. ສາວຂ້ອຍມາແລ້ວ ພີ່ນ້ອງເອີຍ. ຂັບລົດດີໆເດີລູກ. ຖາມອີ່ຫຍັງເດີ. ຈັກວັນເກີດຫັ້ນ ໂອ້ຍ ຊ່ຳຊິກິນ ພີ່ນ້ອງເອີຍ. ເມື່ອຍຢູ່. ທີ 4 ທີ 4. ທັນຢູ່ບໍ່? ເປັນມື້ເມືອບໍ່ ທີ 4 ນະ? ທັນ ທັນ ທັນ. ເອົາ ເປີດຄລິບບໍ່ລຸງ? ເປີດຄລິບບໍ່? ໂອ້ ສະບາຍດີເດີພີ່ນ້ອງເດີ ລືມ. ໂທລະສັບຂ້ອຍມັນວ່າອັນນີ້. ນີ້ກໍແມ່ນບໍ່ນີ້? ແມ່ນແລ້ວ. ເອົາ ເອົາກິນນ້ຳເນາະ. ໂອ້ ເນາະ ບໍ່ກ່າວກັນເດີ ແຫ່ນຍັງໃຫຍ່ເອີຍ ຂ້ອຍກະ ນັ້ນແຫຼະ. ເພິ່ນຄອມເມັນມາໄດ້ທີ່ເຈົ້າໃກ້ຊ້ຳ ເນາະ. ບ່າວໄລ່ນີ້ກິນ ດຽວຂອງນ້ອງເຂົາກໍໝົດດອກ. ເຈົ້າບໍ່ເຊື່ອກໍບໍ່ມີແນ່ໆ ບໍ່ແມ່ນຄອມເມັນສອງຄອມເມັນແຫຼະ. ແຕ່ກະຊ່າງ ເຮົາຢາກ ເຮົາຫິວ ເປັນຫຍັງ? ແຕ່ເວົ້າຊັ້ນກໍມັນຕຳຂ້ອຍວ່າ ຮະ ຂ້ອຍກິນຫຼາຍກວ່າໝູ່ຊ້ຳ. ນ້ຳຂ້ອຍກິນຫຼາຍຄັບ. ໂອ້ ກຳລັງເລີຍບໍ່ດຽວນີ້. ເຮັດເຂົ້າລົດຕິ. ເບິດແລ້ວບໍ່? ຍັງ. ເບິດແລ້ວບໍ່ໄກ່? ໄກ່ຍັງ. ອັນຕົ້ມນີ້ນະ. ໂດຍ. ອັນຊາມນີ້ເຮັດໄດ້ ມັນຊິບໍ່ພໍ. ຫື? ຍັງບໍ່ອີ່ມບໍ່? ຍັງແຫຼະ. ເອົາອີກບໍ່? ພໍແລ້ວ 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 ພໍແລ້ວ. ຍັງຄາໜຶ່ງ. ຄາໜຶ່ງ. ຍັງຄາໜຶ່ງ. ຢາໄວ້ສູ່ທາງແມ່ເຈົ້າກິນແລ້ວ. ເອີ້ນຕູ້ກິນແລ້ວບໍ່? ມາແມ່ ລືມເອີ້ນທາງລູກແມ່ເພິ່ນພີ່ນ້ອງ. ໃຈລຸງເຫີມຫຼາຍໆ ພີ່ນ້ອງເນາະ ນັ່ງຂຶ້ນອືດ ຈັບກ້ອງຢູ່ ຈັກກະບາກເງາະລາວ. ຄັ້ງແລກເດ້ພີ່ນ້ອງ ທີ່ກິນເຂົ້າເຮືອນນ້ອງຫຼອກແຄ. ເສື້ອລາວກໍຄັກອີ່ຫຼີໃດ໋. ຄັ້ງແລກເລີຍ. ເພິ່ນຊື້ຍາມໜາວເດ້ ເພິ່ນບໍ່ໄດ້ຄິດເຜື່ອຍາມຮ້ອນ ລົມຮອດບໍ່ເຂົ້າອະ. ລະອົບຢູ່ແລ້ວ. ຂ້ອຍຮູ້ສຶກວ່າຂ້ອຍດຳໆ. ເອົາ ພີ່ນ້ອງເນາະ ກິນເຂົ້າກິນນ້ຳ ກິນໝີ່ຂີ້ມັນແລ້ວກໍ ກິນໝີ່ຂີ້ມັນ ຊິໄດ້ພາກັນ ເພິ່ນໜຶ້ງເຂົ້າບໍ່? ພຸ້ນແລ້ວເນາະ ລາຍນັ້ນແລ້ວບາດນີ້ເນາະ. ກິນອີ່ມຢູ່ນີ້ ພາກັນມື້ໜຶ້ງເຂົ້າຢູ່ເຮືອນ. ເອົ້າ ອ້າວ ເຈົ້າຈະມາກິນຢູ່ນີ້ບໍ່ ຊາກະບຸນເນາະ. ຫາເດີ ຢູ່ກັບໝ່ອງເລີຍເນາະ ເຈົ້າເຊື່ອຂ້ອຍບໍ່? ຂ້ອຍກໍກິນຢູ່ນີ້ຄືເກົ່າ. ອຸນຫະພູມຢູ່ນີ້ກໍໄດ້ ຊິບໍ່ຂອງເຈົ້ານະ ຊິບໍ່? ເປັນໄງບໍ່ເພິ່ນ? ຫັ້ນນະ ຕັດແລ້ວ ຕັດແລ້ວ. ຈັກແລ້ວ ເບິ່ງຂ້ອຍແດ່ ຕັດຢູ່ບໍ່? ໄດ້ຢູ່ບໍ່? ໄດ້ຢູ່. ໂອ້ ມັນຮ້ອນນະ ມັນຮ້ອນ. ອຸນຫະພູມກໍສູງ. ຂ້ອຍຕັດສອງເທື່ອແລ້ວມື້ນີ້ ສາມເທື່ອນີ້ເລີຍນີ້ ໂອ້ຍນະ ມັນຮ້ອນແນວນີ້. ໄປປ່າກ້ວຍເດ້ ມັນຮ້ອນ. ບໍ່ ອາກາດມັນຮ້ອນອີ່ຫຼີ. ຂອງລາວແຕ່ອາກາດເຢັນກໍຍັງຮ້ອນວະ. ນ້ຳພຸງມາໄດ້ຂອງຂ້ອຍນະ. ໃສ່ຊ່ອງຟິດໄວ້ນະ. ໄດ້ໃສ່ ຈັກໜ້ອຍເນາະ ກຸ້ງມາ ສູ່ນ້ອງເພິ່ນກິນບໍ່? ບໍ່ໄດ້ ຂ້ອຍຄິດຢາກຊື່ນີ້ນະ. ບໍ່ ອັນຊີມນຳບໍ່ບຸນຢູ່ບ້ານນີ້ ແຊບດີ ສົດຄັກດີລຸງ ຊີ້ນມັນຫວານເດ້. ຫວານນະ. ກຸ້ງອະ. ຂ້ອຍຍັງວ່າຢູ່ມື້ວັນເກີດນ້ອງລ້ຽງນີ້ ຂ້ອຍຊິພາກັນໄປຊື້ຢູ່ຫວຽດ ໄປຊື້ຢູ່ຫວຽດລຸງເອີຍ ຄັກ. ເຂົາຍັງວ່າ ໂອ້ຍ ຊື້ມາຕ້ອນລູກຊາຍເດ້ວ່າ ມັນງາມຫັ້ນນະ ແຕ່ມັນສົດພ້ອມ ຊີ້ນມັນບໍ່ເປື່ອຍ. ມັນຕິດ ໂອ້ຍ ມັນຊິເປື່ອຍ ຍັງເຕັ້ນເດ້ງໆຢູ່. ແມ່ນ ໃນອົກຊີພຸ້ນຕິ. ຢູ່ຫວຽດພີ່ນ້ອງ. ຢູ່ໃນອົກຊີ ພຸ້ນ ອອກຊີເຈນ ເພິ່ນນັອກເອົາເດີ. ອອກຊີເຈນເນາະ. ເວົ້າໄກເບິດນະກູ. ເອົ້າ ຂ້ອຍໄດ້ຍິນບ່າວບຸນເວົ້າ. ລາວວ່າຢູ່ໃນອົກຊີລາວວ່າ. ບໍ່ ໃສ່ອົກຊີໄວ້. ເອົ້າ ມັນ ICU ແລ້ວເດ້ ຕົວນັ້ນ ອົກຊີນະ ມັນ ICU ໄດ້ ແມ່ນເນາະ. ໂດຍ ຕ້ອງປ້ຳຫົວໃຈໄວ້ລູກ ປ້ຳຫົວໃຈໄວ້ແລ້ວ. ເອົ້າ ບໍ່ແມ່ນອັນດຽວກັນບໍ່ ເຂົາໃສ່? ບໍ່ແລ້ວ ອອກຊີເຈນ. ບໍ່ ບ້ານເຮົາເອີ້ນອົກຊີ ຫັ້ນ ອັນດຽວກັນຫັ້ນແຫຼ້ວ ແຕ່ບ້ານເຮົາເອີ້ນອົກຊີ. ບໍ່ແມ່ນ ແຕ່ອອກຊີເຈນກັບອົກຊີນີ້ມັນຄົນລະຢ່າງ. ອົກຊີນັ້ນຄືທີ່ເຂົາເອົາໄປຄອບ ອອກຊີເຈນຄືກັນນີ້ລູກ. ຫັ້ນ ບໍ່ ຫັ້ນ ອັນດຽວກັນ. ຫັ້ນ ໂອ້ ອັນດຽວກັນ. ເຈົ້າຢ່າຖຽງວ່າເພິ່ນແມ່ ເຈົ້າຍອມນຳແມ່. ບ້ານເຮົານີ້ເພິ່ນເອີ້ນວ່າ ອົກຊີ ອົກຊີນີ້ຄືອັນທີ່ເພິ່ນ ກໍອັນນັ້ນແຫຼະ. ແມ່ນ ອົກຊີນີ້ ຂ້ອຍຈະເຂົ້າໃຈວ່າຄຳວ່າທີ່ມັນເຕັ້ນນຳໜ້າຈໍ ເຂົ້າໃຈບໍ່? ອັນນັ້ນຊີບພະຈອນ. ຊີບ ອັນຊີບພະຈອນກັນນັ້ນ ອັນນັ້ນແຫຼະ ຄືແບບວ່າຄົນມັນຊິຕາຍແລ້ວນັ້ນນະ ເຂົາໃສ່ອົກຊີນີ້ຄືເຂົາຢ່ອນສາຍລົງໄປ. ເຈົ້າເຫັນວ່າອົກຊີມັນເປັນບັ້ງນະ ເປັນບັ້ງເພິ່ນເອົາໄປແລ້ວມາ ບັ້ງເຫັນບໍ່? ບັ້ງຍາວໆນະ. ບັ້ງ ອັນບັ້ງອອກຊີເຈນນັ້ນນະ. ບັ້ງອົກຊີ ບ້ານເຮົາເອີ້ນອົກຊີ. ອັນນີ້ເອີ້ນອອກຊີເຈນ ເຈົ້າກໍສະຫຼຸບເລີຍ. ເຈົ້າຢ່າຖຽງມາເພິ່ງແມ່ ເຂົາບອກຢູ່ ເຫັນບໍ່ພີ່ນ້ອງເອີຍ? ອອກຊີເຈນ. ຄົນອື່ນຖຽງມາໄດ້ເດ້ ບ້ານເອີ້ນນັ້ນ ແຕ່ຝັ່ງໄທອະ ICU ຫ້ອງ ICU ຄືຫ້ອງຜ່າຕັດ. ICU ນີ້ຄື ຫ້ອງຜ່າຕັດ ຫ້ອງ ICU ບ້ານເຮົາເອີ້ນຫ້ອງມໍລະສຸມ. ແມ່ນເນາະ. ແລ້ວ ແມ່ນ. ແລ້ວກັນ ອົກຊີ ອົກຊີ ອົກຊີຄືອອກຊີເຈນນັ້ນແຫຼ້ວ. ຂ້ອຍກໍບໍ່ຮູ້ວ່າຕົວນີ້ມັນໃສ່ນະ. ບໍ່ ບໍ່ ເອົາອີກແລ້ວ ກໍຫວານປາກບໍ່ໄຫຼແລ້ວນີ້. ຕົວນີ້ແຫຼະ ບັດນີ້ ຂ້າເຈົ້າແທ້ລະ ຕົວນີ້ແຫຼະ ຕົວນີ້ແຫຼະ ນີ້ແຫຼະ. ເອົາ ກໍຖາມຊື່ ຂ້ອຍເວົ້າຢູ່ ຊັ້ນແຫຼະ ຂ້ອຍເວົ້າຢູ່. ຕາຍຄັກ ບາດນີ້ຂ້ອຍ ຢ່າແມ່ບໍ່ ຂອງກິນຊິຢ້ານເຮັດຫຍັງ? ຕະຫຼາດລາວກິນແລ້ວ ຂອງກິນຊິຢ້ານເຮັດຫຍັງລາວວ່າ. ຂອງກິນບໍ່ກິນມັນກໍເນົ່າເນາະ ຂອງເກົ່າບໍ່ເນົ່າມັນກໍລືມໂລດລະເນາະ. ໂດຍ ເອົາ ເຮັດ ບ່າວໄລເຮັດ ນີ້ມັນເປັນທາງຂອງຄຸນຢູ່ແລ້ວ. ຜ່ານຖືກແລ້ວອີກ ຂໍໂທດບ່າວໄລ ເຂົາວ່າຫຍອກເຈົ້າຊື່ໃດ. ເວົ້າໄດ້ ເວົ້າເນາະ ຂໍໂທດຫຼາຍໆ ຂໍໂທດຫຼາຍໆ ອົກຊີ ອອກຊີເຈນ ຖາມ ເອົາ ຖາມກໍຖາມ ກິນແລ້ວນະ. ໂນນາ ຊິຢ້ານເຮັດຫຍັງແຫຼະ? ມັນກໍອືດຍາກແລ້ວ ອ້າຍກະບັດນີ້ ແມ່ລາວຊິກິນນີ້ ພາກັນຍອງແລ້ວພາກັນຢ້ານອີກ. ຢ່ານະ ເນາະ ເກັບໄປລະ ໄປຊິຈ້ຳແຈ່ວນີ້ລະ. ຍໍມາອີກແລ້ວ ນັ້ນແຫຼະ ບ່າວໄລອັນ ໂອ້ ສະໝັກ ບ່າວໄລຈະມັກນີ້ນະ ສະໝັກສາມເທື່ອຍັງບອກຢູ່ຕິ. ເອົ້າ ມາຂາບັກໃຫຍ່ບາດນີ້ ຂ້ອຍຢ້ານເຈົ້າບໍ່ໄດ້ຊິເຂົ້ານຳຂ້ອຍອີກ. ບໍ່ ຂ້ອຍບໍ່ເຂົ້າ ຂ້ອຍກໍຍອມແລ້ວຂ້ອຍ. ເອົາ ພີ່ນ້ອງເນາະ ອີ່ມແລ້ວ. ບໍ່ ນອກເພິ່ນວ່າຍັງເຫຼືອຂາໜຶ່ງໄວ້ກິນຍາມທ່ຽງບັດ. ນ້ຳຈິດນ້ຳໃຈນ້ອງເພິ່ນ. ບໍ່ ປາກໍຍັງໃຫ້ກິນໂລດ. ໂອ້ເນາະ. ໂອ້ ວ່າອັນນີ້ຢ່ານຳ ເນາະ ມັນຈະເປັນໄດ້ເນາະ ກະດອກກະເດຍນີ້ ພາກັນເວົ້າ ພາກັນລົ້ມແລ້ວ ພາກັນ ຮູ້ສຶກຜິດແລ້ວບັດນີ້. ໄປຫາກໍຮູ້ສຶກຜິດດີບໍ່? ເອົາ ພີ່ນ້ອງເນາະ ເວົ້າ ເອົາ ຂອບໃຈຫຼາຍໆເນາະ. ກິນເຂົ້າປະຕູໄດ້ບໍ່ເປັນຫຍັງດອກ ເປັນຫຍັງເດ້. ກິນແລ້ວປະຕູໄດ້ໄກແລ້ວເຫຼືອຂາດ ອີ່ມແລ້ວນະ. ບໍ່ກິນເຂົ້າ ແມ່ນ ບໍ່ ບໍ່ໄດ້ແລ້ວ ອີ່ມແລ້ວ. ຍັງບໍ່ໄດ້ກິນເລີຍປະຕູເລີຍ. ກິນໂລດນາອ້າຍ. ເລີຍບໍ່ຍາວນີ້. ຂໍປິດເດ້ພີ່ນ້ອງເອີຍ. ເບິ່ງແຕ່ໜ້າອ້າຍ ນ້ອງຊິບໍ່ກິນຄືກັນ. ຍາກອີກບາດນີ້ນະ. ເພິ່ນວ່າເຂົາອ້າຍຊື້ມາຝາກອີ່ຫຍັງ ນ້ອງກໍບໍ່ເອົາ ນ້ອງຊິຄົບ ພາກັນຢ້ານກິນໂລດ. ຍາກອີກ ຍັງຄືນ ຄືນຍາກເລີຍລາວກໍໄດ້. ແມ່ນນະ ລາວແຄ້ນເຂົ້າ ເອົານ້ຳລາວກິນນະ. ບໍ່ນະ ບໍ່ເລີຍ ບໍ່ ນັ່ງລົມກັນກ່ອນ. ຄັນວ່າບໍ່ກິນນີ້ ຄັນວ່າບໍ່ກິນໃຫ້ເທື່ອໜ້າບໍ່ແລ້ວເນາະ ບໍ່ຄືກັນ ພາກັນຢ້ານ. ກິນແລ້ວລູກເອີຍ ແມ່ກິນແລ້ວໄດ້ຍັງຈົ່ງໄວ້. ຖ້າອ້າຍບໍ່ກິນໂຕນີ້ນີ້ ອ້າຍຖ່າຍຄລິບນີ້ ອ້າຍເອົາຂອງມາຝາກນີ້ ຊິບໍ່ຮັບນຳອ້າຍເລີຍບໍ່? ກິນ ກິນໃຫ້ອີ່ມ. ເປີດຊະເດີ ເປີດຕິບເຂົ້າຊະເດີບັດນີ້. ແມ່ນໄດ້ແລ້ວ. ຊິວ່າແນວໃດພີ່ນ້ອງເອີຍ. ອ້າວ ກິນໂລດນາ ຢາກ. ຈະຄິດດີແນ່ປະຕູ ເພິ່ນຊິເວົ້າວ່າຂ້ອຍອັນຫິວຢູ່ເດ້. ຍັງຫິວ. ໂອ້ຍ ເພິ່ນບໍ່ແມ່ນ ເພິ່ນອອກແລ້ວ ບໍ່ແມ່ນ ບໍ່ກ້າບັດນີ້. ໂອ້ຍ ກິນຄືນນັ້ນ ນັ້ນ ຖ່າຍຄລິບນ້ອງຊິປົບນັ້ນ. ນັ້ນ ປົບລະ ເຮັດແລ້ວ ເຮັດໄດ້ຈ້ະ ພີ່ນ້ອງເອີຍເນາະ. ຢ່າວ່າຊັ້ນວ່າຊີ້ເດ້ ເຮົາບໍ່ກ້າເຂົ້າແລ້ວເຮົາກະ. ເອົ້າ ບໍ່ມີຫຍັງຫຼາຍເດີພີ່ນ້ອງເອີຍ. ເອົ້າ ປິດອີກແລ້ວ. ເອົ້າ ໂອ້ຍ ຂ້ອຍເບື່ອເດ້ຂ້ອຍ. ໄປລະ ຂ້ອຍໄປລະ ໄປລະ. ໃຊ້ອັນ ບ່າວເພິ່ງ ອັນ ລົບກວນດີກວ່າ ເຈົ້າມືດກຶ້ມຈັກ. ໂອ້ ໄດ້ຢູ່. ໂອ້ ຍັງໄດ້ຢູ່ເນາະ. ໂອເຄ ໂອເຄ ເອົາ ສຳລັບຄລິບນີ້ ບ່າວເພິ່ງກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ພົບກັນສຳລັບຄລິບນີ້ໄປແລ້ວເນາະ. ສະບາຍດີເດີພີ່ນ້ອງເດີ. ໄປພີ່ນ້ອງເນາະ ໄປອັນ ພົມນ້ຳແຂງຕໍ່ ເຮົາກໍໄດ້ບາດ ພົມນ້ຳກ້ອນວ່າຊັ້ນຊະ. ເຂົ້າອົກຊີເຈນ. ເອີ ໄປເອົາອົກຊີເຈນ ອົກຊີ ອົກຊີ. ຮະ? ສີຂາວຂຶ້ນມາໜຶ່ງແລ້ວ. ເອີ ເອີ ຈະໄປກັນເນາະ ຂ້ອຍສີດຽວກັນເລີຍຂ້ອຍນະ. ໃຊ້ນ້ອງກິນນຳກັນ ຂ້ອຍຢາກໃຫ້ເດ້ ອ້າຍກະ. ອໍ ນ້ອງກິນ. ມາ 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 ລົງມາ. ເປັນກະໄດ້ ມາແມ່. ເປັນກະ ຫັ້ນນະ ມັນກະຕ່າງກັນເລີຍ. ລຳບາກກັນກະຢືນໄດ້. ໂອ້ຍ ບໍ່ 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 ບ່າວບຸນໂທມາເປັນໜຶ່ງ. ກິນ ກິນ ນ້ອງຊິກິນນະ. ເອົາໄປໃຊ້ນັ້ນ. ໝູ່ເວົ້າເລີຍເນາະ ເອົາຕົວຈັບ ເອົາໄປ ໄປ ເອົາ ເອົາ ເກັບຈ້ະ. ຂອບໃຈຫຼາຍໆເດີຕູ້ເດີ. ຂອບໃຈຫຼາຍໆ ເອີ ຢູ່ດີມີແຮງ. ຂອບໃຈເດີນ້ອງເດີ ຂອບໃຈຫຼາຍໆ. ຢູ່ເຮືອນນ້ອງດອກແຄ ສາວສີດອກແຄ ຫຼຽວແລຄົນເຂົ້າຕຳລາ. ເອົາແມ່ນ. ເບິ່ງເດ້ ເຂົາອ້າຍເຂົາຢາກກິນເຂົ້າ. ເປັນເພງເຊີຍເນາະ. ແລ້ວເຮົາຢາກກິນນີ້. ເປັນເພງອີ່ຫຼີບາດ. ບ້ານຕາແຮຢູ່ໃສ? ບ້ານຕາແຮ ບ້ານຕາແຮ ບ້ານຕາແຮເດ້. ບ້ານສະມູນນັ້ນເດ້. ບ້ານຕົງຂ້າມກັບບ້ານສະມູນນັ້ນເດ້. ເຮັດຫຍັງນະ? ໂດຍ ບ້ານ ໂດຍ ໂດຍ ບ້ານເອື້ອຍນ້ອງ ນ້ອງແຊເນາະ. ໂດຍ ມາໂລດ ມາໂລດ. ເອີ ບ້ານເອື້ອຍນ້ອງແຊພີ່ນ້ອງ ບ້ານສະມູນ. ຖ້າຢູ່ບ້ານນ້ອງດອກ ຈະວາງ ຈັ່ງນີ້ບາດ. ສາວສີດອກແຄ. ເອີ ໄປໃສມື້ເຊົ້ານີ້ນະ? ຫຼຽວແລຄົນເຂົ້າຕຳລາ. ໄປແຕ່ງໃບກ້ວຍ. ໂດຍ. ຍັງບໍ່ທັນແລ້ວບໍ່? ແລ້ວເລີຍ ແລ້ວມື້ນີ້. ແລ້ວແລ້ວ. ໂດຍ. ໂອ້ ລາວພາເຂົາບຸກປ່າກ້ວຍມື້ເຊົ້ານີ້ນະ. ກວ້າ ກວ້າ ກວ້າ. ເຫັນຢູ່ວ່າກ້ວຍສຸກນະ. ເບິດແລ້ວບໍ່ບາດ? ມັນສຸກຕອນນັ້ນ ສຸກຖືກແດດ. ເອີ ເອີ ສຸກຖືກແດດ. ຖືກແດດໄດ໋. ເອົ້າ ລຸງເອີຍ ແດດ ດຽວມັນບໍ່ແຊບ ມັນເປັນແຂງໆ. ອັນກ້ວຍອັນຖືກແດດເຜົານະ ເຈົ້າເຫັນບໍ່? ມັນ ເວົ້າງ່າຍໆ ມັນບໍ່ ກ້ວຍບໍ່ສົມບູນນະ. ເອີ ບໍ່ໄດ້ແຊບເດ້. ບໍ່ ມັນສຸກແລ້ວມັນສົມອະ. ເອີ ກ້ວຍແດດ ເພາະວ່າມັນ ເວົ້າງ່າຍ ໆ ມັນບໍ່ໄດ້ແກ່ ມັນບໍ່ແກ່ ແຕ່ວ່າແດດຮ້ອນແຮງ ແດດຮ້ອນແຮງເຜົາຜານເຂົ້າໄປ ພັດມັນຊີດເລີຍຕົວນັ້ນນະ. ເອີ ເປັນກ້ວຍຂະແຍງຊີ້ນະ ແຕ່ສຸກ ບໍ່ແຊບບາດນີ້. ເຫັນບໍ່ໄດ້ບໍ່ຊີມມື້ນະ? ແມ່ນ. ແມ່ນບໍ່? ແມ່ນ. ໂອ້ຍ ບໍ່ໄດ້ ບໍ່ໄດ້ລົດຊາດລາວອະ. ໂອ້ ປວດຫົວໄດ້ບັດນີ້. ຮ້ອນເນາະ. ເພາະເອົ້າດີເດ້ມື້ນີ້. ເບິ່ງເດີ ເບິ່ງອຸນຫະພູມເພິ່ນກ່ອນເດີມື້ນີ້. 30 ປາຍພຸ້ນແຫຼະເພິ່ນວ່າ. ບໍ່ໄຫວແລ້ວ ປວດຫົວ. 33 34 ອົງສາ ຄວາມຮ້ອນນະ. ບ່າວບຸນ ບ່າວບຸນສາລະວັນລາວຊວນໄປ ບ້ານຕາແຮ. ໄປເຮັດຫຍັງນະ? ໄປອັນ ຖ່າຍນ້ອງໆເພິ່ນນີ້ແຫຼະ ບ້ານຕາແຮ. ເອົາ ບ້ານຕາແຮ ບ້ານຕາແຮ ບ້ານ ໂອ້ ຂ້າມເຮືອໄດ້ເນາະ ຂ້າມຟາກເນາະ. ອໍ ບໍ່ໄດ້ຂ້າມ. ເຂົ້າໄປບ້ານຕານາງນີ້ແຫຼະຫວາ. ບ້ານຕາແຮຢູ່ສະມູນ. ບ້ານສະມູນ ເຂົ້າບ້ານສະມູນນີ້ນະ. ຕົງຂ້າມໄດ້ບໍ່ໄດ້? ອໍ ເຂົ້າໄປໄດ້ ບ້ານອັນນີ້ເດ້ ບ້ານເອື້ອຍນ້ອງອ້ອຍເດ້. ໂອ້ ຂີ່ແພຂ້າມເລີຍ ໄປອາບນ້ຳໄປ. ຂີ່ແພໄປອາບນ້ຳໄປ. ໂອ້ ຍາມນີ້ມັນບໍ່ໄດ້ຂີ່ແພດອກ. ບໍ່ ຍາມນີ້ຂ້ອຍໄປກັບນ້ອງ ຍາມຝົນຕົກນັ້ນໄຄແນ່ ຍາມນີ້ນ້ຳກະຕື່ນ ວ່າຊິຂີ່ໃຜຊິຢູ່ຫ້ວຍອ້າຍ. ໂອ້ຍ ຂີ່ແພ ເນາະ ກູ້ຜູ້. ກູ້ ບ້ານນົກເຂົາບໍ່? ບ້ານກູ້ ບ້ານນົກເຂົາບໍ່? ແລ້ວບ້ານຂ້າມບ້ານກະຕູກພຸ້ນ. ເອີ ດຽວນີ້ນ້ຳຫ້ວຍມັນກະ ນ້ຳເຊນັ້ນນະເນາະ. ໂດຍ ບ້ານກະຕູກນະ ນ້ຳເຊ. ອັນນີ້ເຂົ້າບ້ານຕາແຮກະບໍ່ມີເດ້. ໂອ້ ຂ້ອຍລົງກ່ອນເດີ ຂ້ອຍຮ້ອນເດ້ ຂ້ອຍບໍ່ໄຫວແລ້ວ. ວ່າຊິກິນເຂົ້າ ພາກັນຢອກ ແລ້ວພາກັນຢ້ານເອງ. ຮ້ອນໄປປະຕູນ. ເອົາ ກະບໍ່ໄດ້ວ່າຫຍັງ ພີ່ນ້ອງເດີ. ໄປ ໄປເນາະ ຂອບໃຈນ້ອງເພິ່ນແດ່ ເພິ່ນຫາເຂົ້າສູ່ກິນນະ. ເອີ ເອີ ເວົ້າປານໝູ່ຄິດຮອດເພິ່ນ ຊິເວົ້າໄປ ຂ້ອຍເວົ້າຢູ່ໄປກໍໄປ ເວົ້າປານໝູ່ຊິຮອດເພິ່ນເນາະ. ເອີ ໂອ້ຍ ແຕ່ລະເວົ້າຂ້ອຍ. ອໍ ໄປສອດແມ່ລູກ ຕຽມໄປສອດ ໄປສອດຢູ່ຫ້ວຍບໍ່ເນາະ? ອໍ ຢ່າລຸງເອີຍ ເຈົ້າຢູ່ນຳເຮົາມີໃດ ມີຫຍັງ ຫຍັງນີ້ບາດ ເຂົ້າມາມື້ເຊົ້ານີ້ປິ້ງເລີຍ. ໂອ້ ເຈີວ່າໄດ້ຄູ່ລຸງບາດນີ້. ໂອ້ຍ ມີກໍມີແລ້ວ ເງິນກໍແມ່ນເງິນຂ້ອຍ. ເຈີວ່າໄດ້ຄູ່ລຸງແລ້ວບາດນີ້ ເນາະ. ເອີ ເອີ ກໍໄດ້ ຂ້ອຍໃຫ້ເຈົ້າໂອນມາໃຫ້ຂ້ອຍໃໝ່ຄືເກົ່າ. ເອີ ໂອ້ຍ ຂ້ອຍກໍແຈ້ງວ່າບໍ່ໄດ້ແລ້ວ ແຈ້ງຂ້ອຍ. ເອີ ເອົາບັງເລີຍບາດນີ້. ຂ້ອຍບໍ່ຮູ້ວ່າ ດຽວນີ້ກໍເຮັດເປັນບໍ່ໄດ້ ເຊົາແລ້ວບໍ່ ອັນເຈັບທ້ອງ? ບໍ່ໄດ້ ຂ້ອຍຊອບບໍ່ໄດ້ຮູ້ວ່າເນາະ. ຊ່າງເປັນແທ້ນີ້. FC ເພິ່ນກະ ຫຼັງຈາກທີ່ເພິ່ນໄດ້ເຫັນຄລິບນັ້ນລົງໄປ ກະສ່ວນຫຼາຍກະມີແຕ່ວ່າກິນຫຼັງອາຫານ ກິນຢານະ ກິນເຂົ້າອີ່ມຄືຈັ່ງຊີ້ລະ ກິນຢາຕໍ່ຈັ່ງຊີ້ນະ. ທີ່ວ່ານ້ອງເພິ່ນເຈັບທ້ອງເມື່ອວານນີ້ນະ ພີ່ນ້ອງເນາະ. ໄປຄ້ອງ ໄປຄ້ອງໄດ້ຈັກ 10 ໂຕແລ້ວ ດຽວອັນວ່າລຸງຊິກ້ອຍກະປອມໃຫ້ກິນ. ບໍ່ ເປັນການກາງຄືນໄດ້ກະປອມ. ໄດ້ບໍ່? ໄດ້ບໍ່ຫຼາຍ ໄດ້ຫ້າໂຕ. ໂດຍ ໂດຍ. ລົງມາຢູ່ລຸ່ມເຢັນແດ່. ບໍ່ ມັນຮ້ອນສັງກະສີເດ້. ມັນຊິແຕກຕ່າງກັນຫຍັງ? ແມ່ນ ມັນໄດ້ເອົາແດ່ໜ້ອຍໜຶ່ງ. ກໍແມ່ນນີ້. ໂອ້ຍ ໄປກ່ອນບໍ່ຕູ້ເດີ ຂອບໃຈເດີນາງເດີ. ຂອບໃຈຫຼາຍໆເດີ ຂອບໃຈອີກຮອບໜຶ່ງເດີ ຫາເຂົ້າສູ່ກິນເດີ. ເບິ່ງ ເບິ່ງ ໂອ້ຍ ຫຼັບຊະເນາະ ພີ່ນ້ອງເອີຍ ບາດນີ້. ຂອງຂ້ອຍສູ້ຢູ່ເນາະ. ປາດໂທ້ ມັນໜາຄືເຈົ້າຂອງມັນແຫຼະ. ບັດຊິເວົ້າດຸເອີຍ. ໜາມັນຂຶ້ນບໍ່? ໂອ້ຍ ເນາະ ສະບາຍດີລະ ສະບາຍດີ. ເອົາເນາະ ກະຕັ້ງນ້ອງເພິ່ນ ພີ່ນ້ອງເອີຍ. ເຈົ້າໄປຊື້ໄກ່ຢູ່ໃສນາງ? ຢູ່ບ້ານດົງ. ບ້ານດົງບໍ? ໂຕເທົ່າໃດນະ? ໂຕເທົ່າໃດ? ໂຕ 50 ພັນ. ໂຕ 50 ພັນ. ໂຕໄກ່ອັນນີ້ເຮົານີ້ບໍ? ໄກ່ພັນນີ້ບໍ? ໄກ່ພັນ. ໂອເຄ ໂອເຄ ຂອບໃຈອີກຮອບໜຶ່ງ. ໂດຍ ຢູ່ດີມີແຮງ. ຄືກັນ. ໂດຍ ໂດຍ ໂດຍ. ມີແຮງຄືກັນ. ໂອເຄ ໄປ ພີ່ນ້ອງເອີຍ ທັງບໍ່ຕູນມາຢ້ຽມຢາມເນາະ ຫຼືວ່າມາບອກທາງນ້ອງເພິ່ນໃນລະຫວ່າງການຮັບປະທານຢາເນາະ ທີ່ນ້ອງເພິ່ນຊື້ມາແຕ່ຮ້ານຂາຍຢາ ແລ້ວບັດນີ້ທາງບໍ່ຕູນໄດ້ຖາມວ່າ ກິນຢານີ້ກິນແບບໃດ? ກິນຫຼັງອາຫານບໍ່ຫັ້ນນະ ພີ່ນ້ອງເອີຍ ຫຼືວ່າກ່ອນ? ທາງນ້ອງເພິ່ນວ່າບໍ່ຮູ້ ມີແຕ່ວ່າທາງຮ້ານຂາຍຢາເພິ່ນແນະນຳວ່າໃຫ້ກິນຢ່າງລະສອງເມັດວ່າຊັ້ນ ຕອນເຊົ້າກັບຕອນແລງວ່າຊັ້ນເນາະ ແຕ່ວ່າບໍ່ໄດ້ບອກວ່າຫຼັງອາຫານຫຼືກ່ອນອາຫານຈັ່ງຊີ້ນະ ພີ່ນ້ອງເນາະ. ພໍດີທາງ FC ເພິ່ນກໍໂທມາບອກ ຫຼືວ່າຂຽນມາບອກ ແຊັດມາບອກນີ້ແຫຼະ ພີ່ນ້ອງ ມື້ເຊົ້ານີ້ເນາະ ຢາສ່ວນຫຼາຍກໍຈະກິນຫຼັງອາຫານວ່າຊັ້ນເນາະ ໜ້ອຍນັກທີ່ຈະກິນກ່ອນອາຫານວ່າຊັ້ນເນາະ ເປັນບາງຊະນິດ ຫຼືວ່າເປັນຢາບາງຢ່າງທີ່ກິນກ່ອນອາຫານເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ຄອຍຄອມເມັນບອກເຂົ້າມາ ແນະນຳຄຳສິ່ງດີໆເນາະ ຄອຍບອກ ຄອຍຕິ ຄອຍຕັກເຕືອນ ພີ່ນ້ອງເອີຍ ຖືວ່າເປັນການດີເນາະ. ທາງບ່າວຕູນກໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວ ຜິດພາດປະການໃດກາບຂໍໂທດຂໍອະໄພນຳຫຼາຍໆ ຖ້າບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມເນາະ ໃນຄລິບນີ້ບ່າວຕູນຂໍໂທດຫຼາຍໆເດີພີ່ນ້ອງ. ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ. ສຳບາຍດີເດີພີ່ນ້ອງເດີເນາະ. ບັນຍາກາດ ປາດໂທ້ ຄືຈັ່ງວ່າຮ້ອນແທ້ພີ່ນ້ອງເອີຍ. ໂອ້ຍ ໂພດໂພ ເອົາແທ້ເອົາວ່າ ເອົາເລື່ອງຢູ່ເດ້ມື້ນີ້ກໍໄດ້ເນາະ. ໄປພີ່ນ້ອງ.